ໃນວັນທີ 12 ສິງຫາ 2026 ນີ້, ສະຫາຍ ເຈິນ ເກີມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະ ໄດ້ເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລ ຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກປະຊາຊົນປະຕິວັດລາວ, ປະທານສະພາແຫ່ງຊາດແຫ່ງ ສປປ ລາວ ທີ່ໄດ້ເຖິງແກ່ມໍລະນະກຳໃນວັນທີ 8 ສິງຫາ 2026 ຜ່ານມາ. ສະຫາຍ ເຈິນ ເກີມຕູ ພ້ອມຄະນະ ໄດ້ຮ່ວມວາງພວງມາລາ ແລະ ເຊັນປຶ້ມໄວ້ອາໄລ ເພື່ອລະນຶກເຖິງຄຸນງາມຄວາມດີ, ຜົນງານ ແລະ ການອຸທິດເຫື່ອແຮງຂອງສະຫາຍ ໄຊສົມພອນ ພົມວິຫານ ຕໍ່ພາລະກິດຂອງພັກ, ລັດ ແລະ ປະເທດຊາດ, ທັງເປັນການສະແດງເຖິງນ້ຳໃຈອາໄລອາວອນ ດ້ວຍຄວາມເຄົາລົບ ແລະ ຄວາມຜູກພັນອັນແໜ້ນແຟ້ນຂອງພັກ, ລັດ ແລະ ປະຊາຊົນຫວຽດນາມ ທີ່ມີຕໍ່ພັກ, ລັດ ແລະ ປະຊາຊົນລາວ ຕໍ່ການຈາກໄປຂອງຜູ້ນຳທີ່ສຳຄັນຂອງ ສປປ ລາວ. ສະຫາຍ ໄຊສົມພອນ ພົມວິຫານ ເປັນຜູ້ນຳທີ່ມີບົດບາດສຳຄັນໃນພາລະກິດການນຳຂອງພັກ ແລະ ລັດ, ໂດຍສະເພາະໃນຖານະກຳມະການກົມການເມືອງສູນກາງພັກ ແລະ ປະທານສະພາແຫ່ງຊາດ. ຕະຫຼອດໄລຍະການດຳລົງຕຳແໜ່ງ, ສະຫາຍໄດ້ອຸທິດກຳລັງແຮງ ແລະ ສະຕິປັນຍາ ເຂົ້າໃນການປະຕິບັດພາລະໜ້າທີ່ຢ່າງມີຜົນສຳເລັດ ແລະ ເປັນຮູບປະທຳ.